ເອົາບໍ່? ມາຫຼິ້ນນຳທ່ານໝໍບໍ່? ໂອ້ ເພິ່ນບໍ່ໄດ້ມາຈັກມື້ແລ້ວນີ້. ຫຼາຍມື້. ເອົາມານັ່ງໃກ້ກັນນີ້ນະ ມານັ່ງໃກ້ກັນນີ້ມາ. ໂອ້ ມາຫຼິ້ນນຳກັນກໍດີແລ້ວ ເວລາເຮົາໄປແລ້ວມາຫຼິ້ນນຳກັນແບບນີ້ເນາະ ທ່ານໝໍ. ໄຄກວ່າເຮົາບໍ່ມາເນາະ. ໄປໄດ້ໜຸ່ມປໍໄປແລ້ວບໍ່? ໂດຍ. ກຳລັງເວົ້າພື້ນທ່ານໝໍເລື່ອງເມຍ. ຫຼານລາວເນາະ ລູກຫຼານເຂົາ ຄິດຮອດກໍອົດເອົາ ຈຳເປັນ ແບບວ່າຊ່ຳເປັນຂ້ອຍທາດ. ບໍ່ດອກ ເອົາໃຊ້ ບໍ່ໄດ້ຢູ່ເຮືອນຈັກ ບໍ່ຈັກງົວ ບໍ່ຈັກຄວາຍ ບໍ່ຈັກເຖົ້າກາ. ຕາຍແລ້ວລູກຫຼານ ເອົາຢາ. ເວົ້າງ່າຍທີ່ເພິ່ນເວົ້າມາແລ້ວບໍ່ເປັນຄວາມຈິງເນາະ. ມາຍ້ອນຕົວເອງ ເອົາດີໃສ່ຕົວເອງບໍ່? ເອົາຄວາມດີໃສ່ຕົວເອງ ຄວາມເຫີດຖິ້ມໃສ່ໝູ່ ຖ້າບໍ່ເປັນບໍ່ໂປ ເຫັນຊິວ່າລະຂາຍຫຍັງໂປລາວ. ງົວຈັກໂຕ ຄວາຍຈັກໂຕ ເຫັນຊິເວົ້າ ເອົາຈົນເບິດ ບໍ່ເວົ້າລູກເຂົາ ເວົ້າແລ້ວກໍຍັງແມ່ນຂອງເຂົາຊິ. ນີ້ກໍໃຫ້ FC ພິຈາລະນາເອງ. ຊິເຊື່ອໃຜ ຊາວບ້ານຊາວເມືອງເດ້. ເນາະ. ເຫັນມີເງິນຈັກ 60,000 ນີ້ເຮັດໂລດເລີຍ. ເຮັດບຸນຫາເມຍບໍ່? ເຮັດບຸນຫາເມຍ ເຫັນມີເຮັດໂລດເລີຍ ເຮັດ ເຫັນມີເງິນນີ້ກໍໄປຫາລຸງມີຫັ້ນ ຫາອ້າຍຫານ້ອງ ຫາບ້ານຫາເມືອງເລີຍ ດຽວນີ້ຂ້ອຍຈະເຮັດບຸນຫາເມຍຂ້ອຍໄດ້ລະ ຈົບ. ເຮັດຢູ່ບໍ່ແລ້ວ ໂຢ ຢ່າເຮັດ ໝູ່ບໍ່ບອກ ເຂົາຊິບໍ່ໄດ້ແຈກນຳ ເຫັນບອກເຂົາກໍໄປແຫຼະ ງົວກໍມີ ສິ້ນເຊີໜ້າແພຍັງຊື້ບໍ່ໄດ້ ບໍ່ບອກ ຮູ້ຈັກຢູ່ ເຂົາແຈກເຂົາບໍ່ມາ ໝູ່ບໍ່ບອກ ເພິ່ນບໍ່ບອກ ມາກໍຍັງອາຍບໍ່? ບໍ່ມາຊັ້ນນະ ບໍ່ບອກ ນີ້ກໍໄດ້ຕົ້ນລູກເພິ່ນຢູ່ສາວເພິ່ນຢູ່ແນວນີ້ເນາະ ບໍ່ໄດ້ກອກ ເຮົາບໍ່ມີແດ່ລະວ່າ ໝູ່ຈັ່ງບໍ່ບອກ ແລ້ວກໍຢ່າ. ເອີຍ ມາແລ້ວແມ່ ເຂົ້າມາແລ້ວ. ໃຜ? ລຳໄມ້ ໄດ້ບໍ່ລັນ ສະບາຍດີ. ຢາກກິນເຂົ້າບໍ່? ມາຫຼິ້ນນຳທ່ານໝໍບໍ່? ໂອ້ ເພິ່ນບໍ່ໄດ້ມາຈັກມື້ແລ້ວນີ້. ຫຼາຍມື້. ເອົາມານັ່ງໃກ້ກັນນີ້ນະ ມານັ່ງໃກ້ກັນນີ້ມາ. ໂອ້ ມາຫຼິ້ນນຳກັນກໍດີແລ້ວ ເວລາເຮົາໄປແລ້ວມາຫຼິ້ນນຳກັນແບບນີ້ເນາະ ທ່ານໝໍ. ໄຄກວ່າເຮົາບໍ່ມາເນາະ. ໄປໄດ້ໜຸ່ມປໍໄປແລ້ວບໍ່? ໂດຍ. ກຳລັງເວົ້າພື້ນທ່ານໝໍເລື່ອງເມຍລາວຢູ່ ກໍພໍດີເຈົ້າມາ. ມາໂລດ ມາຫຼິ້ນນຳກັນ ບໍ່ເປັນຫຍັງດອກ ມາຫຼິ້ນນຳກັນຊື່ໆ ມີຫຍັງກໍກິນນຳກັນ. ທ່ານຄຳໄສໄປທາງໃດແລ້ວກີ້ນີ້ເນາະ? ຈັກໄປໃສ ລາວບໍ່ຢູ່ບໍ່? ບໍ່ເຫັນບໍ່? ໄປແລ້ວບໍ່? ເຫັນບໍ່? ໄປໃສເນາະ? ນີ້ລະພີ່ນ້ອງເອີຍເນາະ ບ່າວລັນກັບທ່ານໝໍ ຄົນເຄີຍຢູ່ນຳກັນແນວໃດກໍຕາມ ບໍ່ໃຫ້ຄຽດກັນ ຄົນເຄີຍຢູ່ນຳກັນເດ້. ໜຸ່ມແປ້ງຍັງມາແລ້ວບໍ່ ຫຼືຍັງ? ຍັງ. ໂອ້ ລາວໄປດຳນາຮັບຈ້າງບໍ່ຈັກເນາະທ່ານໝໍ. ແມ່ນແລ້ວວະ. ເອົາກິລັນນະເປັນອ້າຍພີ່ນ້ອງ ຈັກສຽງຫຍັງເນາະ. ສຽງລົດບໍ? ເຂົ້າຄ່ຳລົງແລງແລ້ວໄດ໋ນີ້ເນາະ. ຄ່ຳເຕີບແລ້ວ 3 ໂມງພີ່ນ້ອງເອີຍ ຕອນນີ້ 3 ໂມງປາຍ. ໂອ້ ສຽງເດັກນ້ອຍຂີ່ລົດສຽງດັງຂະໜາດ. ມືເຈົ້າມັນບວມບໍ່ຊະເນາະ ໂຕນີ້? ເປັນຫຍັງນີ້? ຈັກມັນເປັນຫຍັງ ໄຂ້. ມີແນວຕອດບໍ່ເຈົ້າ? ບໍ່ ໄຂ້ແລ້ວມັນຄັນເດ້. ຄັນບໍ່? ກິນຢານີ້ໄປແລ້ວຄັນ ຄັນມັນແສບອີກ. ແຕ່ຈຸ່ມນ້ຳນີ້ຢາເຢັນແລ້ວເບິ່ງນີ້. ເບິ່ງນີ້ຍັງເຢັນຢູ່. ເຢັນຢູ່. ເຢັນຢູ່. ລຸງຄຳໄສບໍ່ໄດ້ໄປກ້ານຂຽດບໍ່? ໄປ ຂຽດ ບໍ່ພໍຊິໄດ້ບໍ່? ບໍ່ພໍຊິໄດ້. ຕາລາວບໍ່ເຫັນຮຸ່ງບໍ່ເດ້ ລາວເຖົ້າ. ບໍ່ເຫັນຮຸ່ງບໍ່ ກະປູ ໄດ້ແຕ່ກະປູໄປກ້ານກໍໄດ້. ໄດ້ປຸຍມາແລ້ວ ພໍໃສ່ໄວ້ໂລດແລ້ວເນາະ. ເດ້ ໝາກມ່ວງນະ ວ່າຈະລັນກິນບໍ່? ຈົ່ງໃຫ້ທ່ານໝໍເນາະ. ວ່າຈະລັນມາເຮືອນທ່ານໝໍ ພີ່ນ້ອງ ມາຢາມ ຄົນເຄີຍຢູ່ນຳກັນແນວໃດກໍໄດ້. ອ້າຍ ບໍ່ໄດ້ມາຂໍຢູ່ບໍ່? ເພາະວ່າລາວມີຢູ່ຜູ້ຢູ່ນຳແຫຼະເນາະ. ລຸງຄຳໄສລາວບໍ່ໄດ້ຢາກເມືອບໍ່? ຈັກລາວແຫຼະ ບໍ່ໄດ້ຖາມລາວ. ຢາກເມືອກໍເມືອເນາະ. ສຸດແລ້ວແຕ່ໃຈລາວ. ສຸດແລ້ວແຕ່ໃຈໃດ໋ ເຮົາບໍ່ໄດ້ບັງຄັບໃຜຢູ່ເນາະ. ເຈົ້າຊິບັງຄັບໝູ່ຢູ່ບໍ່ທ່ານໝໍ? ກໍບໍ່ແລ້ວ ແຕ່ກີ້ລັນກໍມາຢູ່ ມັນຢາກເມືອກໍເມືອ. ບໍ່ໄດ້ຄຽດເນາະ? ບໍ່ ບໍ່ຄຽດ ບໍ່ຮ້າຍໃຜໃດ. ບໍ່ຄຽດບໍ່ຮ້າຍໃຜ. ຄຽດຮ້າຍບໍ່ໄດ້ແລ້ວ ມັນຄົນເຮົາມີຈິດໃຈເປັນຂອງຕົວເອງ ແຕ່ລະຄົນ. ປະຕິທິນນີ້. ປະຕິທິນ ທ່ານໝໍກໍຍ່າງບໍ່ທັນຫັນ ເຂົາຈະລັນເອີຍ. ລາວກໍຕ້ອງດູແລຕົວເອງເລື້ອຍໆ. ແມວຮ້ອງບໍ່ນະ? ໃຊ່ ແມ່ນ ແມ່ນບາດດີນີ້ກໍຊິໄຄແດ່ດອກ. ໂອ້ ແມ່ນບາດດີນີ້ຄືວ່າຊິໄຄນະ ຊິຟື້ນໂຕເພິ່ນວ່າ. ຟື້ນໂຕ ເປັນບາດດີນີ້ກໍຟື້ນໂຕ. ບໍ່ຈະລັນບໍ່ໄດ້ໄປຮັບຈ້າງຈັກເທື່ອບໍ່? ຍັງບໍ່ມີຄົນຈ້າງແລ້ວໃນບ້ານເນາະ. ນາຍັງບໍ່ໄດ້ດຳເດ້ຄົນບ້ານເຈົ້າ ໜ້ອຍຄົນຊິດຳນານະ. ຍັງບໍ່ມີໃຜດຳດອກບ້ານ ເດືອນ 8. ເປັນແນວໃດກໍຄືນັບນາດຳແທ້ເນາະ. ບໍ່ມີນ້ຳ ບໍ່ມີນ້ຳ ນ້ຳແລ້ວກໍກ້ານ້ອຍຂ້ອຍວ່າ. ກ້ານ້ອຍ ກ້າບໍ່ໃຫຍ່. ທາງບ້ານເຈົ້າຊິແລ້ວເລີຍເນາະ. ບ້ານຂ້ອຍນະເລີ່ມດຳແຕ່ເຫິງແລ້ວ. ກຳລັງດຳໄດ້ດຽວນີ້ເນາະ. ແມ່ນ ດຳກຶບ. ບ້ານຂ້ອຍມັນໄດ້ກ້າກ່ອນເດ້. ໄດ້ກ້າແຕ່ດົນ. ຖືວ່າ ນີ້ແຫຼະພີ່ນ້ອງ ບ່າວຈະລັນລາວໄປແລ້ວ ແຕ່ວ່າລາວກໍກັບມາຢາມ ຄົນເຄີຍຢູ່ນຳກັນ ຢ່າງແນວໃດມັນກໍຍັງຮັກແພງກັນຄືເກົ່າເນາະ. ເຂົາບໍ່ໄດ້ເຂົ້າໄປຫາບໍ່ ບ່າວຈະລັນ? ເຂົ້າໄປເທື່ອດຽວນະບໍ່? ເຂົາບໍ່ເຂົ້າໄປຫາເທື່ອດຽວ. ຄືນ້ອງບ່າວຈະລັນກໍຂາຍນັ້ນຂາຍນີ້ຕະຫຼອດ ບ່າວຈະລັນຈົນປວດຫົວ ແຕ່ວ່າບໍ່ຈັກຄວາມເຮັດເນາະ ບ່າວຈະລັນເນາະ ເຂົາບອກບໍ່ຟັງເນາະ. ຢ່າເຂົາ ເຮົາກໍບໍ່ບອກ ເຂົາບອກບໍ່ຟັງກໍໄດ້. ຄືທ່ານໝໍຍັງວ່າດອກ ລາວໄປບໍ່ໄດ້ນີ້ ໄປໃສກໍບໍ່ໄດ້ເນາະທ່ານໝໍ. ໂດຍ. ຢາກໄປເປັນຢູ່ເນາະ. ໄປຢູ່. ໄປບໍ່ໄດ້ ຈຳເປັນ. ຈຳເປັນແລ້ວ ໄປບໍ່ໄດ້. ເຮັດໄດ້ຊະ. ຄັນໄປເປັນໄດ້ນີ້ ໄປກ້ານໄປເຍືອງເລີຍບໍ່ນີ້? ໄປແລ້ວ ໂອ້ຍ ຕາເຈົ້າຍັງດີເນາະ. ຍັງດີຢູ່. ບໍ່ທຳມະດາ ພີ່ນ້ອງເອີຍ. ບໍ່ທຳມະດາເດ້ ຄືຄັນໄປເປັນແລ້ວໄປກ້ານໄປເຍືອງ ບໍ່ຄ່ອຍໄດ້ບໍ່ ອັນທາງດ້ານລຸງຄຳໄຊລາວໄປນະ? ລາວກໍບໍ່ຢາກເຫັນຮຸ່ງປານໃດ ລາວ ລາວເຖົ້າເນາະ. ຕາບໍ່ຮຸ່ງສ່ຳເຈົ້າ ທຳມະດາ. ຕາບໍ່ຮຸ່ງເຮົາເຈົ້າ ຂ້ອຍວ່າ ຈັກແລ້ວເນາະ. ນີ້ລະບໍ່ແນ່ບໍ່ນອນ ພີ່ນ້ອງເອີຍ. ເທົ່າແຕ່ຢາກອັນນັ້ນເດນີ້ ທ່ານໝໍນະ ຢາກປົວບາດ. ໂດຍ. ທີ່ສຸດຄືຢາກປົວບາດເນາະ. ໂດຍ. ບາດນີ້ດີ ມີແຮງນະ ແຕ່ມັນບໍ່ແຫ້ງ. ບາດບໍ່ແຫ້ງ. ໃສ່ຢາໃຫ້ໄປຫາໝໍເນາະ. ໃສ່ຢາ ຄັນໄປຫາໝໍນີ້ ໄປກວດນີ້ ຄືຊິອັນນັ້ນເນາະ. ໄປໂຮງໝໍໂລດ ໄປມີເງິນ ສຸກສາລານີ້ບໍ່ໄຫວແລ້ວ ບໍ່ຢູ່ແລ້ວບັດນີ້ເນາະ. ໄປຫາ ເອົາຢາເບັດໃຫ້ກິນແລ້ວກໍກິນ ກໍແຫ້ງເດ້. ຄູ່ມື້ ຄູ່ມື້. ມັນກະແຫ້ງເນາະ. ແຫ້ງດີ ເຮົາກໍຊິຍ່າງສະບາຍ ມັນບໍ່ຮ້ອນ ນີ້ມັນອອກຮ້ອນເດ້ ມັນແຫ້ງແລ້ວກໍອອກຮ້ອນ. ອັນນີ້ມັນອອກຮ້ອນ ອອກຮ້ອນ ອອກຮ້ອນ ມັນບໍ່ແຫ້ງ. ມັນໜັກແບບນີ້ແຫຼະເນາະ. ມັນເລີ່ມຄ່ຳແລ້ວເດ້ນີ້ ນົກກະຕຸ້ມເລີ່ມຮ້ອງ ນົກກົດເນາະ. ທ່ານໝໍເຈົ້າ ເຮີ້ຍ ອີ່ຕົນເຈົ້າ ເລື່ອງບາດເຈົ້າພໍແລ້ວ ນອນໄຫ້ເບິດຄືນ. ໂດຍ. ແຕ່ລະມື້ ບໍ່ຊື່ນບໍ່ສວ່າງ ຍ່າງບໍ່ໄດ້ໄປບໍ່ເປັນກໍຍ້ອນບາດນີ້ ບາດນີ້. ຄັນດີບາດກໍໄຄແດ່. ບໍ່ແມ່ນຢູ່ໃນ ຢູ່ນອກແລ້ວ ທາງເຫັນແລ້ວໄດ້ບາດ ມັນບໍ່ເຊົານະ ສ່ຳເກົ່າ. ນ້ຳມັນອອກ ບໍ່ເຫັນ ບໍ່ແຫ້ງ ມັນແຫ້ງກໍຊິດີ ມັນບໍ່ແຫ້ງ. ນ້ຳຢາງເຫຼືອງ ນ້ຳຢາງເຫຼືອງອອກ. ບໍ່ມີໃຜດອກຢາກເປັນແບບນີ້ເນາະ. ໂດຍ. ໄປພົບຈັ່ງເຫັນແລ້ວວ່ານະ. ມັນບໍ່ຢາ ມັນບໍ່ແຫ້ງ. ໄປພົບຈັ່ງເຫັນ ໄປເປັນຈັ່ງພໍ້. ມັນທັນບໍ່? ໂດຍ. ຕົວນີ້ມັນໄຂ້ໄວ້ນີ້ ມັນເປັນປະດົງນຳ ບໍ່ຈັກມັນຄັນເດ້. ເອົາ ອົາຢາໂບເລນຳມາທາ. ປະດົງຕອບນັ້ນໄຂ້ ຍັງບໍ່ໄດ້ຊື້ໄຂ້. ຂຽນຫຍັງ ຕະປູບໍ່? ໂດຍ ຕະປູ. ເອີ ໄຂ້ລະບໍ່ຢາກແວບ ໂອ້ ບໍ່ຢາກແວບ. ນານແວບກໍໄດ້ ກິນຢາຕ້ານເຊື້ອຢູ່ ຍັງບໍ່ແວບ ຄັນ ຄັນເດ້. ກິນຢາຕ້ານເຊື້ອແຮງຄັນບໍ່? ຄັນ. ຈັກເປັນຫຍັງເນາະ. ວ່າທົບນີ້ວ່າຊິເຈັບກໍບໍ່ໄດ້ເຈັບເດ້ ໄຂ້. ເປັນບວມ. ແມ່ນ. ຖ້າບໍ່ໄປຫາໝໍນີ້ ຖ້າແຕ່ອັນນັ້ນຢ່າງດຽວ. ໂດຍ ຕີນກໍວ່າໄຂ້ແລ້ວບໍ່ຈັກບໍ່ ກວ່າຕາຕຸ້ຍມັນຈະບວມບໍ່ຈັກ. ນັ້ນແຫຼະ. ບໍ່ທຳມະດາເນາະ. ໄປຫາໝໍບໍ່ໄດ້ແຮງ ເປັນແບບນີ້ ໂອ້ຍ. ປົກກະຕິໄຂ້ແລ້ວຫວາ ແຕ່ວ່າເຄັ່ງບໍ່ໄດ້ ມັນເຄັ່ງເດ້. ເຄັ່ງບໍ່ຕີນ? ເອີ ເຄັ່ງ ບໍ່ຍານເລີຍ. ນີ້ແຫຼະພີ່ນ້ອງເອີຍ. ເປັນອັນນີ້ກໍເປັນ ໂອ້. ບ່າວຈະລັນຍັງມາຢ້ຽມເຈົ້າ. ວ່າມັນມຶນທົ່ວເບິດແຂ້ງຂາ. ມຶນບໍ່? ມຶນເລີຍ. ຢາກໍຈັກກິນຢາຫຍັງເນາະ. ເນາະ. ເອີ ຍອມບໍ່ ໝໍທີ່ວ່າເພິ່ນເອົາໃຫ້ກິນດີນີ້ຢູ່ກະ? ຍອມ. ບໍ່ເຄີຍເຫັນແບບນີ້ເນາະ ເຈົ້າວ່າ. ບໍ່ເຄີຍເຫັນ ເຫັນວ່າເປັນບວມບັດ ແລ້ວວ່າຢ້ານວ່າຢາກເປັນບວມຢູ່ແລ້ວ ເຂົາກໍວ່າໄຂ້ເດ້ເນາະ ມັນເຄັ່ງຢູ່ນີ້ ຫຼັງຕີນມັນເຄັ່ງຢູ່. ຫຼັງຕີນເຄັ່ງ. ເຄັ່ງເບິດແມ່ນບໍ່? ເຄັ່ງເບິດ. ເອີ ເອີ ໝາກໄຂ່ຫຼັງບໍ່? ໝາກໄຂ່ຫຼັງນ້ຳຖ້ວມບໍ່? ແມ່ນບໍ່ ຫຼືໃດເນາະ ຄືບໍ່ໄດ້ເຈັບ. ຖ້ານ້ຳຖ້ວມໄຂ່ຫຼັງຕ້ອງເຈັບເນາະ. ເຈັບ ນີ້ມັນບໍ່ນະ. ບໍ່ມີຄວາມເຈັບເລີຍບໍ່ນີ້? ທຳມະດາຢູ່ນີ້ ອອກໜັກແດ່ເບິ່ງນີ້ ໜັກແດ່. ໜັກແບບໃດ? ແຕ່ມັນເຄັ່ງເບິດໂຕ. ໜັກແບບໃດລະ? ເສັ້ນນະ ມັນບໍ່ຍານ. ລຳບາກພີ່ນ້ອງເອີຍເນາະ ລຳບາກອີ່ຫຼີ. ເອົາລິມີເງິນຕິດຖົງຢູ່ 20 ພັນ ໃຫ້ທ່ານໝໍໄປຊື້ຢາເລີຍເນາະທ່ານໝໍ. ໂດຍ. ເອີຍ ພີ່ນ້ອງ ເອົ້າ ໄປຊື້ຢາເດີ. ໂດຍ. ນີ້ເດ້ພີ່ນ້ອງ ໃຫ້ຢູ່ດີມີແຮງ ໃຫ້ FC ຊ່ອຍລາວແດ່ເດີພີ່ນ້ອງ ແນວໃດກໍໄດ້ເນາະ. ຊື້ຢາກິນນີ້ແຫຼະ. FC ຊ່ອຍລາວແດ່ ແນວໃດກໍບໍ່ຢາກໃຫ້ລາວຕາຍປະລະເນາະທ່ານໝໍ. ໂດຍ ໂດຍ ໂດຍ. ອຸ້ຍ ບໍ່ຢາກໃຫ້ລາວຕາຍປະ ວ່າຊັ້ນຊະ. ການດຽວ. ຖ້າອັນບໍ່ຊ່ອຍນີ້ ຖ້າແຕ່ຕາຍຢ່າງດຽວ. ຕາຍຢ່າງດຽວ. ມີໃຜດອກຢາກຕາຍເນາະ. ໂດຍ. ພະຍາດມັນເປັນຫຍັງ ບໍ່ຫຼັງມືກໍໄຂ້. ໄຂ້ເບິດແລ້ວໄດ໋ຫະ. ເອີ ໄຂ້ ມັນໄຂ້ຕະຫຼອດເລີຍ. ບວມລະ. ເອີ. ພັກໜຶ່ງໄດ້ໄຄ. ເອົ້າ ຂ້ອຍຊິກັບກ່ອນເດີທ່ານໝໍ ບັດນີ້. ໂດຍ ໂດຍ. ເປັນກຳລັງໃຈໃຫ້ເດີ. ໂດຍ. ສູ້ໆ ໆ ເອົ້າ ສະບາຍດີ. ສະບາຍດີ. ກັບກ່ອນເດີ ບ່າວຈະລັນເດີ. ເມືອກ່ອນພີ່ນ້ອງເອີຍເນາະ. ເດ້ ລຸງຄຳໄຊລາວກໍນອນຢູ່. ຕອນແລງໃສ່ປຸຍບໍ່ລຸງຄຳໄຊ? ເຈົ້າ ເຈົ້າ. ແລ້ວພີ່ນ້ອງເນາະ ບ່າວຈະລັນລາວກໍມາຫຼິ້ນນຳທ່ານໝໍ ພີ່ນ້ອງເອີຍເນາະ. ຄົນເຄີຍຢູ່ນຳກັນພີ່ນ້ອງ ກໍທຳມະດາ ໄປມາຫາສູ່ກັນແບບນີ້ລະ. ດຽວກະທາງຄລິບນີ້ ບ່າວລີຊິຂໍຕົວເດີ. ຝາກກົດໄລກົດແຊພີ່ນ້ອງ. ສະບາຍດີ.